ເຄ ອັນນີ້ກະຢູ່ ເຈົ້າເປັນຄົນກອບກຳຖືເອົາເດີ. ໂດຍ. ຕາມຈຸດປະສົງຂອງທາງຜູ້ເພິ່ນມອບໃຫ້ເນາະ. ພໍ່ປູ່ມາຮ້າຍຢູ່ນີ້ເດ້ບໍ່? ໂດຍ. ແບບນີ້ ແບບນີ້ ແບບນ້ອງຮັງນີ້ເວົ້າກັບແມ່ຂ້ອຍນະ ເວົ້າວ່າ ຮູ້ລາວ ແບບທາງປູ່ລາວບໍ່ຮູ້ ລາວຢູ່ເຮືອນ ແຕ່ເຮົາເວົ້າແບບນັ້ນ ລາວກໍເວົ້າແບບນັ້ນ ເຮົາກໍງົງເລີຍ ແບບເຮົາບໍ່ແມ່ນເຮົາ ເຮົາໃຫ້ເຈິງໄປ ບໍ່ ເຮົາບໍ່ຮູ້ວ່າເຮົາຢາກຮອດລູກ. ມາຕໍ່ກັນຢູ່ທີ່ໝ່ອງຟັກຟື້ນເນາະ ຄັນຊິເວົ້າກໍຟັກຟື້ນຮ່າງກາຍ. ເອົາ ຢູ່ດີມີແຮງ ສະບາຍດີນຳກັນອີກລອບໜຶ່ງເນາະ ທາງນ້ອງຮັງ. ໂອ້ ນີ້ໄດ໋ ອັນນີ້ຍັງບໍ່ຕື່ນຢູ່ ຄົນນ້ອຍກະເນາະ. ຕັ້ງແຕ່ນ້ຳນົມຫັ້ນແຫຼະ ຍັງບໍ່ທັນໄດ້ອັນນີ້ຢູ່ເນາະ. ເອົາ ດຽວນີ້ມານີ້ຫາກັນນະ. ເອົາ ໂອເຄ ພີ່ນ້ອງເນາະ ດຽວບ່າວຊຽງຊິມອບປັດໄຈເນາະ ອັນນີ້ຕາມຈຸດປະສົງຂອງທາງຜູ້ໃຫຍ່ເດີ. ອ້າຍຊິມອບເປັນໄວ້ໃຫ້ເຈົ້າເປັນຄົນຖືກອບກຳ. ໂດຍ. ເດີຫຼ້າເດີ. ໂດຍ. ເປັນເງິນຢູ່ 800,000 ກີບ ຈາກທາງພະອາຈານ. ໂດຍ. ເດີ ເອົາ ນົບມືເອົາກ່ອນ. ໂອເຄ ອັນນີ້ກະຢູ່ ເຈົ້າເປັນຄົນກອບກຳຖືເອົາເດີ. ໂດຍ. ຕາມຈຸດປະສົງຂອງທາງຜູ້ເພິ່ນມອບໃຫ້ເນາະ. ໂອເຄ ດຽວເກັບໄວ້ເລີຍກໍໄດ້ຫຼ້າ ດຽວຈັກໜ້ອຍ ດຽວອັນນີ້ກ່ອນ ບັນຍາກາດມັນຍັງຊິເຢັນໆຢູ່ ດຽວຊິມາພູດມາຄຸຍນຳກັນອີກນິດໜຶ່ງເນາະ. ໂດຍ. ທາງອາເຈືອງເຮົາເອົາເຂົ້າຂຶ້ນບໍ່? ເຂົ້າຂຶ້ນເທິງເຮືອນບໍ່? ເຈືອງ ເຈືອງ ມາພີ້ກ່ອນກໍໄດ້ສະລະ. ເອົາເກັບໄວ້ໂລດລະ ເກັບໄວ້ເລີຍ. ໂດຍ. ໂອເຄ ດຽວອ້າຍຊິຖາມກ່ອນຈັກໜ້ອຍເນາະ ເລື່ອງລາວທີ່ມັນເກີດຂຶ້ນຫັ້ນແຫຼະ ເພາະວ່າທາງພີ່ນ້ອງ FC ນີ້ເພິ່ນເປັນຫ່ວງຫຼາຍ ຢ້ານມັນເກີດຂຶ້ນກັບໜຶ່ງມານີ້ ກໍບໍ່ຢາກໃຫ້ມັນມີ ແລ້ວມັນມີກໍສິ່ງທີ່ມັນເປັນໄປບໍ່ໄດ້ຫັ້ນນະ ມັນກໍອັນນີ້ຢູ່ເນາະ. ເຮົາກໍງົງ ວ່າ ໄປເຈືອງ ເຂົ້າໄປໃນພຸ້ນກ່ອນກໍໄດ້ລະ ໄປນັ່ງແຈພຸ້ນກ່ອນ ມັນກໍລົດໝ່ອງເກົ່າເຈົ້າຫັ້ນລະ ມັນກໍເພິ່ນ ໂອເຄເນາະ ເອົາ ສະບາຍດີທາງພີ່ນ້ອງນຳກັນອີກລອບໜຶ່ງເນາະ ທາງອາເຈືອງ. ສະບາຍດີ. ເອົາຢູ່ນີ້ເດີ ໂລດໄດ໋ພີ່ນ້ອງເນາະ. ດຽວຖ້າອ້າຍຊິເວົ້າຖາມໄປເລີຍ ມັນກະຈັກຊິແນວໃດ ມີແຕ່ວ່າຢາກຮູ້ສາເຫດວ່າມັນເກີດຂຶ້ນແບບໃດ ທາງຄືວ່າພໍ່ປູ່ ພໍ່ກັບແມ່ລາວມາຂູ່ທາງນ້ອງຮັງ. ຕັ້ງແຕ່ແລກໆນີ້ ລາວໃຫ້ຂ້ອຍໄປອັນນັ້ນ ໄປໂຮງໝໍ ພາອ້າຍຂ້ອຍໄປໂຮງໝໍ. ບັດເຮົານັ້ນ ລາວວ່າ ຖາມນ້ອງຮັງກ່ອນເດີ ລາວວ່າ. ຖາມນ້ອງຮັງກ່ອນ ຄັນນ້ອງຮັງໃຫ້ໄປ ເຈົ້າກໍໄປ. ຂ້ອຍກໍເມືອກໍຖາມນ້ອງຮັງ ນ້ອງຮັງວ່າໄປ ລາວວ່າ ນ້ອງຮັງໃຫ້ໄປ. ກ່ອນໜ້າຫັ້ນບໍ່? ໂດຍ. ໂອເຄ. ແຕ່ວ່າໄປແລ້ວກະເຮົາບອກແມ່ຂ້ອຍວ່າ ນ້ອງຮັງວ່າໃຫ້ໄປ. ຂ້ອຍກໍບອກແມ່ເຮົາວ່າ ໜຶ່ງນີ້ ໜຶ່ງມານີ້ ຄັນຂ້ອຍໄປນີ້ ເຈົ້າຕ້ອງດູແລນ້ອງຮັງ ຂ້ອຍວ່າ ຄັນຂ້ອຍໄປນີ້ ເຈົ້າຕ້ອງເບິ່ງແຍງນ້ອງຮັງ ມັນທ້ອງເດ້ ດຽວມັນຢູ່ຜູ້ດຽວມັນຍາກ ໜຶ່ງມາຢ້ານຜີຫຍັງແດ່. ສິ່ງທີ່ມອງບໍ່ເຫັນເນາະ. ໂດຍ. ແລ້ວກໍລາວວ່າ ເອີ ໂດຍ ລາວວ່າ ເຈົ້າໄປ ຂ້ອຍຊິນອນກັບນ້ອງຮັງ ລາວວ່າ ແມ່ວ່າ. ບັດເມືອ ບັດເຮົາໄປພຸ້ນ ເຮົາບໍ່ຮູ້ວ່າລາວຊິນອນຫຼືບໍ່ ເຮົາບໍ່ຮູ້. ແມ່ເຈົ້າເນາະ. ໂດຍ ເຮົາຢູ່ພຸ້ນເດ້. ບໍ່ຮູ້ແຫຼະ. ໂດຍ ບັດເຮົາເມືອບັດນີ້ ເມືອ ເຮົາວ່າເຮົາຢູ່ພຸ້ນສອງມື້ແລ້ວ ເຮົາເມືອບັດນີ້ ຄິດຮອດພະລັກ ແລ້ວກໍເມືອ ໄດ້ຍິນເຂົາວ່ານ້ອງຫ້າງຄອດແຫຼະ. ໄດ້ຍິນຄອດແລ້ວ ເຮົາວ່າ ໂອ້ຍ ພໍດີແລ້ວ ເຮົາກໍ ບັດນີ້ເຮົາກໍຖາມນ້ອງຫ້າງວ່າ ແນວໃດແມ່ມານອນບໍ່ນຳເຈົ້າ? ນ້ອງຫ້າງວ່າບໍ່ ເຮົາກໍອາລົມບໍ່ດີແລ້ວ ເຮົາຄິດແລ້ວ. ມັນກໍ ມັນເປັນເລື່ອງແລ້ວ ບັດມັນບໍ່ຜິດດອກທາງນ້ອງຫ້າງ ຜິດທາງແມ່ເຮົາ. ເອົາງ່າຍໆຊະນີ້ ດຽວບອກພີ່ນ້ອງນຳ ຄືກ່ອນຊິໄປພາອ້າຍໃຫຍ່ໄປຫາໝໍນັ້ນ ຄືທາງນ້ອງຫ້າງນະອະນຸຍາດໃຫ້ທາງອາເຈືອງພາໄປຢູ່ແລ້ວເນາະ. ໂດຍ ແຕ່ວ່າກ່ອນຊິພາໄປນີ້ ຄືອາເຈືອງນະເປັນຫ່ວງລູກທາງຄອບຄົວພີ່ນ້ອງ ເພາະວ່າໄປນີ້ບໍ່ມີໃຜມາຢູ່ນຳເລີຍ. ໂດຍ ກໍເລີຍເຈົ້າບອກວ່າ ບອກແມ່ວ່ານີ້ໃຫ້ມານອນນຳນ້ອງຫ້າງ. ໂດຍ ແຕ່ວ່າເຈົ້າໄປໂຮງໝໍແລ້ວນີ້ ແມ່ບໍ່ໄດ້ມານອນນຳ. ໂດຍ ຜູ້ຄົນທີ່ມານອນນຳນະ ຄືເປັນແມ່ລາວພີ້. ໂດຍ ມັນສະຫຼັບກັນໄປເລີຍ ບັດທາງນີ້ມາແບບບໍ່ໄດ້ນັດໝາຍ. ໂດຍ ບັດຄົນທີ່ໃຫ້ນັດໝາຍມານອນນຳ ບັດບໍ່ໄດ້ມາເນາະ. ໂດຍ ຫັ້ນແຫຼະ ເອົາ ຕໍ່ກັນອີກລະບັດ. ບັດຕໍ່ມາແລ້ວກະ ເມືອຖາມນ້ອງຫ້າງວ່າ ໃຊ່ແມ່ມານອນບໍ່? ລາວວ່າບໍ່ ບໍ່ ບັດນີ້ເຮົາກະຮູ້ແລ້ວວ່າເຂົາບໍ່ດີແລ້ວ. ບັດເມືອ ບັດໄດ້ຍິນເຂົາວ່າຕອນເຂົາໄປໂຮງໝໍຕອນຄ່ຳນະ ຈັກນ້ອງຫ້າງວ່າຫຼືບໍ່ ວ່າບໍ່ໃຫ້ຂ້ອຍໄປພຸ້ນ ເຮົາກໍບໍ່ຮູ້ເລື່ອງນີ້ ວ່ານ້ອງຫ້າງນີ້ບໍ່ໃຫ້ຂ້ອຍໄປຢູ່ພຸ້ນ ຢູ່ກັບອ້າຍຂ້ອຍຢູ່ຫວຽດຫັ້ນ ເຮົາກໍບໍ່ຮູ້ແບບນັ້ນ. ເອົາວ່າກ່ອນຊິໄປນີ້ເຈົ້າບອກຢູ່ບໍ່ແມ່ນບໍ່? ໂດຍ ເຮົາບອກແບບ ເຮົາບອກແລ້ວ ມື້ນີ້ຈັກໃຜແຫຼະເວົ້າກັບປູ່ແບບ ລາວເວົ້າແບບ ມີຜູ້ ຄ້າຍໆວ່າມີຄົນໄປເປົ່າຫູທາງ ອັນພໍ່ເຈົ້າວ່າ ໂດຍ ອັນນັ້ນທາງນ້ອງຫ້າງນີ້ບໍ່ໃຫ້ເຈົ້ານີ້ໄປ. ແມ່ນໆ ໂດຍ ແບບເຮົາເຈັບທ້ອງຕອນນັ້ນ ແມ່ເຮົາ ເຮົາບອກແມ່ເຮົາ ແມ່ເຮົາກໍໄປບອກປູ່ ປູ່ກໍຢູ່ເຮືອນ ແມ່ຍ່າຢູ່ນຳເຮົາຢູ່ນີ້ກັບເອື້ອຍລາວ. ເອື້ອຍທາງອາເຈືອງ ແບບເຮົາເວົ້າ ແມ່ເອີຍ ເຮົາໃຫ້ອາເຈືອງເມືອ ເຮົາເວົ້າ ເຮົາເຈັບທ້ອງນີ້ ເຮົາເງິນກໍບໍ່ມີ ເຮົາເວົ້າ ໃຫ້ອາເຈືອງເມືອ ເຈົ້າກໍແບບ ບໍ່ແມ່ນເຈົ້າບໍ່ຢາກເບິ່ງ ບໍ່ຢາກ ເຈົ້າກໍບໍ່ມີເງິນ ເຮົາເວົ້າ ແບບລາວເຖົ້າເດ້ ບໍ່ມີເງິນ ເຮົາເວົ້າ ແບບຄັນອາເຈືອງເມືອ ອາເຈືອງຢູ່ໃສ ອາເຈືອງຢາກໄປຂໍເງິນກະ ມັນກໍງ່າຍ. ໂດຍ ເນາະ ອັນນີ້ກໍເຮົາເງິນກໍບໍ່ມີ ເວລາແພດຢາກໄດ້ເງິນ ເຮົາກໍບໍ່ມີເງິນຈ່າຍແຫຼະ ເຮົາເວົ້າ. ໃຫ້ອາເຈືອງເມືອ ແລ້ວກໍເວົ້ານຳປູ່ກໍໃຫ້ຂ້ອຍ ໃຫ້ອາເຈືອງບໍ່ດູແລອ້າຍລາວ ເຮົາເວົ້າ. ໃຫ້ອາເຈືອງດູແລອ້າຍ. ໂດຍ ອັນວ່າໄມຢູ່ນຳເຈົ້າບໍ່ລະ? ໄມ ໂດຍ ໄມ. ໂອເຄ ຄືເອົາງ່າຍໆຊະນີ້ ເຫດຜົນມາໃນນີ້ ທາງທີ່ວ່າພໍ່ປູ່ມາຮ້າຍຢູ່ນີ້ເດ້ບໍ່? ໂດຍ ແບບນີ້ ແບບນີ້ ແບບນ້ອງຫ້າງນີ້ເວົ້າກັບແມ່ຂ້ອຍນະ ເວົ້າວ່າໃຫ້ຂ້ອຍນັ້ນເມືອ ບອກວ່າໃຫ້ຂ້ອຍນັ້ນເມືອ ແບບລາວເຈັບທ້ອງ ບໍ່ມີໃຜເບິ່ງ. ແບບຢາກອັນນັ້ນ ຢາກໃຫ້ພໍ່ເຮົາກັບແມ່ເຮົາອອກເງິນ ມັນກໍບໍ່ໄດ້ ເຮົາຢູ່ຕ່າງແລ້ວ. ແບບລາວກໍເຖົ້າແຫຼະ ບໍ່ມີເງິນ ຕ້ອງຫາເອງແບບນັ້ນ ແບບ ໃຫ້ອາເຈືອງຫາເອງ ເຮົາເວົ້າ. ນ້ອງຫ້າງບອກກັບແມ່ເຮົາ ບັດແມ່ເຮົາແບບເຂົ້າໃຈຜິດ ໄປບອກນຳພໍ່ ບອກຕໍ່ພໍ່ເຮົາວ່າ ບອກຕໍ່ພໍ່ເຮົາວ່າບໍ່ໃຫ້ຂ້ອຍໄປອີກແບບນັ້ນ ແບບວ່ານ້ອງຫ້າງບໍ່ໃຫ້ໄປແບບນັ້ນ ພໍ່ເຮົາກໍເລີຍມາພີ້ມາຮ້າຍ ວ່າບໍ່ໃຫ້ໄປນັ້ນແຫຼະ ລູກກໍລູກຂ້ອຍ. ລາວເວົ້າ ຕອນນັ້ນ ນຳຂ້ອຍ ຂຶ້ນນຳຂ້ອຍ ລູກຂ້ອຍ ຂ້ອຍກໍບໍ່ຮູ້ຫຍັງ ຂ້ອຍກໍນອນຢູ່ພຸ້ນ ແມ່ນຫຍັງກໍເວົ້າແຊວໆ ບັດພັງເຮົາ ເອົ້າ ລາວເວົ້າ ເລື່ອງນີ້ເຮົາບໍ່ຮູ້ເລີຍເລື່ອງນີ້ ເພາະວ່າເຮົາຢູ່ຫວຽດ ເຮົາບໍ່ຮູ້ຫຍັງເລີຍເລື່ອງນີ້ ໄດ້ຍິນນ້ອງຫ້າງບອກຫັ້ນ ເຮົາຈຶ່ງຮູ້. ເອົາງ່າຍໆຊະນີ້ ທາງພໍ່ປູ່ແມ່ຍ່ານີ້ກໍເຂົ້າໃຈຜິດເນາະ. ແມ່ນ. ໂດຍ ເຂົ້າໃຈຜິດ ຄືມີຄົນໃດຄົນໜຶ່ງໄປເປົ່າຫູລາວ. ໂດຍ ໄປເປົ່າຫູລາວ ແບບທາງປູ່ລາວບໍ່ຮູ້ ລາວຢູ່ເຮືອນ ແຕ່ເຮົາເວົ້າແບບນັ້ນ ລາວກໍເວົ້າແບບນັ້ນ ເຮົາກໍງົງເລີຍ ແບບເຮົາບໍ່ແມ່ນເຮົາ ເຮົາໃຫ້ອາເຈືອງໄປ ບໍ່ ເຮົາບໍ່ຮູ້ວ່າເຮົາຢາກຄອດລູກ ແບບ ຄັນເຮົາເຈັບທ້ອງ ເຮົາໃຫ້ອາເຈືອງເມືອ ເຮົາເງິນກໍບໍ່ມີລະ ມີແຕ່ຜູ້ຍິງ ຢູ່ເຮືອນ. ແຕ່ເຮົາບໍ່ ຄືເຮົານີ້ບໍ່ ທາງນ້ອງຮັງກໍບໍ່ເຊື່ອ ທາງນະແມ່ກໍບໍ່ເຊື່ອປານໃດ. ຖ້າຟັງໄດ້ເຮົາກໍບໍ່ເຂົ້າເຮັດ ບໍ່ເຊື່ອໝົດ. ເຮົາຍັງບໍ່ຮູ້ເດ້ ເຮົາແບບຄົນບໍ່ຮູ້ຫຍັງເລີຍເຮົາ. ເພາະບາງເທື່ອບາງທີນັ້ນ ຜູ້ເຖົ້າເນາະ ຜູ້ເຖົ້ານະເປົ່າຫູເດັກໆນ້ອຍໆ ບາງເທື່ອກໍໃຈຮ້າຍ ແລ້ວກໍມາເວົ້າໃຫ້ລູກແບບບໍ່ໄດ້ຟັງເຫດຜົນ ບາງເທື່ອກໍມີເນາະ. ໂດຍ ເຮົາກໍງົງ ລາວມາຢູ່ນີ້ກໍ ໂອ້ຍ ລາວເວົ້າທົ່ວທີບທົ່ວແດນ ເຮົາກໍງົງແຫຼະ ເຮົາບໍ່ໄດ້ເວົ້າເລີຍຕອນນັ້ນ. ວານນີ້ເຮົາໄດ້ຍິນວ່າໜ້ອຍໜຶ່ງລາວວ່າ ຫຍັງເຮືອນຫຍັງກໍສຸດນຳລາວ ນັ້ນແຫຼະ ເຮົາຈຶ່ງຕອບວ່ານີ້ ລາວເມືອເລີຍ. ລາວເວົ້າເຮືອນນີ້ ຄັນເຮົາຕີໝົດເຮືອນນີ້ ບໍ່ມີໃຜຫ້າມ ລາວວ່າ ເຮືອນເຮົາ ລາວວ່າ. ເຮືອນແບບໃດນະ? ບໍ່ ລາວວ່າເຮືອນຜູ້ໃຫຍ່ໃຈບຸນຊ່ອຍນີ້. ຄັນລາວຕີລາວໝາງ ລາວວ່າບໍ່ມີໃຜຫ້າມ ລາວວ່າ. ລາວເວົ້າແບບຊີ້ບໍ່? ບໍ່ ລາວວ່າແບບນີ້ນີ້ ລາວວ່າເຮືອນນີ້ກໍຂຶ້ນນຳລາວ ລາວຊິຕີລາວກໍຫຍັງກໍ ບໍ່ມີໃຜຫ້າມ ບໍ່ມີໃຜຫ້າມ ລາວວ່າ. ຊິແບບຊິໝາງຫຍັງຊີ້ບໍ່? ແບບໃດ? ລາວວ່າຄວາມມັນນະ ເວົ້າຄວາມ. ລາວເວົ້າຄວາມລາວແບບ ບັດເຮົາຕອບວານນີ້ ເຮົາວ່າເຈົ້າເມືອກ່ອນ ເຮົາວ່າ ມີຫຍັງກໍຄ່ອຍເວົ້າເທື່ອໜ້າ ເຮົາວ່າ ເມືອກ່ອນ ເຈົ້າຢາກ ເຖິງເຈົ້າຢາກຕີ ຢາກອັນຫຍັງ ຢາກໝາງເຮືອນນີ້ກໍຄ່ອຍວ່າ ບໍ່ແມ່ນສຸດນຳເຈົ້າ ເຮົາວ່າ ບໍ່ແມ່ນເຮືອນນີ້ລູກຫາເອງ ເຮືອນນີ້ຜູ້ໃຫຍ່ໃຈບຸນຊ່ອຍ ມັນກໍສຸດນຳລູກ ເຮົາວ່າ ບໍ່ແມ່ນສຸດນຳເຈົ້າ. ບາງເທື່ອບາງທີນະ ອ້າຍເຂົ້າໃຈຢູ່ ຜູ້ເຖົ້າ ໂດຍ ອາລົມເສຍ ແລ້ວຄິດວ່າພໍ່ນີ້ຊິເຮັດຫຍັງໄດ້ ແຕ່ວ່າບາງເທື່ອບາງທີນີ້ລາວບໍ່ຮູ້ວ່າ ໜຶ່ງມານີ້ ເຮືອນ ທີ່ຊົນທີ່ເຊົາທີ່ຊຸມເຈົ້າຢູ່ຕອນນີ້ນີ້ ຖ້າອ້າຍຊິເວົ້າຕົງໆນີ້ ລາວນີ້ບໍ່ໄດ້ມີສິດເລີຍນະ ບໍ່ມີສິດຈັກເມັດເດ້. ເປັນຫຍັງຈັ່ງວ່າຈັ່ງຊັ້ນ? ລາວບໍ່ໄດ້ແມ່ນເປັນຄົນທີ່ກອບກຳຊ່ອຍຈັກດີ້ເລີຍ. ເພາະສະນັ້ນນີ້ ໂຕນີ້ນີ້ໃຫ້ອ້າຍຢາກບອກຊຸມເຈົ້າວ່າໃຫ້ຕັດອອກໄປເລີຍ ບໍ່ຕ້ອງເປັນຫ່ວງເດີ. ໂດຍ ຖ້າວ່າແນວ ເວົ້າແນວບໍ່ດີບໍ່ງາມເນາະ ເຈືອງເນາະ ເຈົ້າເປັນລູກກໍຕາມເດີ ແຕ່ວ່າເຈົ້າຕ້ອງຟັງວ່າ ຖ້າພໍ່ເຈົ້າມາດີກໍດີ ຖ້າພໍ່ມາບໍ່ດີກໍເຮັດໄປຕາມສະຖານະການເດີ. ເຮືອນຫຼັງນີ້ລາວບໍ່ມີສິດທາງຄອບຄົວ ຄືຕອນນີ້ນະ ຊຸມເຈົ້ານະເປັນຄອບຄົວແລ້ວ. ໂດຍ ເວລາໄປໃສມາໃສນີ້ໃຫ້ປຶກສາກັນຈັບດີ. ໂດຍ ຄືອາເຈືອງ ກໍໄປຫາ ພາອ້າຍໄປຫາໝໍ ກໍຖືກະຊ່ວງເວລາເຮົາວ່າງເນາະ. ໂດຍ ແຕ່ວ່າເວລາຊ່ວງຄັບຂັນ ຄືທາງນ້ອງຮັງຕອນນີ້ນີ້ ຄອດລູກມານີ້ ໂດຍ ທາງອາເຈືອງນີ້ກະຊິໄປປະລູກເມຍນີ້ບໍ່ໄດ້ເດ້ເຈືອງເດີ. ໂດຍ ເພາະວ່າຫຍັງ ທາງນັ້ນນີ້ຄອບຄົວໃຫຍ່ແຫຼະ ເຂົາເຈົ້າກໍມີຫຼາຍຄົນໄປເບິ່ງຢູ່. ໂດຍ ເຈົ້າຕ້ອງເວົ້າເປັນ ເຈົ້າຕ້ອງເວົ້າ ອ້າຍວ່າເຈົ້ານັ້ນຄົນສະຫຼາດຢູ່ແລ້ວ ເຈົ້າຕ້ອງເວົ້າວ່າ ຂ້ອຍມີຄອບຄົວ ຂ້ອຍຕ້ອງເບິ່ງລູກຂ້ອຍ ເວົ້າໂລດ. ເວົ້າເລີຍ ເມຍຂ້ອຍ ຄອບຄົວຂ້ອຍເປັນຫັ້ນເປັນນີ້ມາ ໃຜຮັບຜິດຊອບ? ເຈົ້າຮັບຜິດຊອບໃຫ້ຂ້ອຍບໍ່? ເຈັບໄຂ້ໄດ້ປ່ວຍຈັ່ງຊີ້ມານີ້ ຄອດລູກແລ່ນພຸ້ນແລ່ນພີ້ ໃຜແລ່ນໃຫ້ຂ້ອຍ? ເພາະສະນັ້ນໃນຊ່ວງນີ້ນີ້ ເຈົ້າຢູ່ນີ້ຊະ ໃຜຊິເວົ້າຫຍັງກໍເຈົ້າຈະເອົາໂຕນີ້ຍົກມາໂລດແຫຼະ ເພາະວ່າຄອບຄົວໃຫຍ່ນະ ທາງອ້າຍເຈົ້າມີຄົນຫຼາຍເບິ່ງຢູ່ແລ້ວ. ຢູ່ນຳກັນທັງຄົນພໍ່ແມ່ ທັງອ້າຍນ້ອງເຂົາເຈົ້າເນາະ. ເຮົາເວົ້າ ເປັນຫຍັງເຈົ້າ ເຮົາເວົ້າ ອາເຈືອງກະ ເຮົາແບບຢາກເຈັບທ້ອງໃຫ້ອາເຈືອງເມືອ ອ້າຍລາວໃຫ້ລາວນອນຢູ່ພຸ້ນ ລາວແບບບໍ່ມີວຽກຫຍັງ. ເຮົາເວົ້າແບບ ເປັນຫຍັງຄືເຮັດແບບນີ້? ອັນນັ້ນດີແລ້ວກະ ອ້າຍບໍ່ໄດ້ຕິພຸ້ນຕິພີ້ດອກ ໜຶ່ງມາກະເຂົ້າໃຈຢູ່ອາລົມຜູ້ເຖົ້າ. ໂດຍ ຜູ້ເຖົ້າຜູ້ແກ່ເນາະ ເພິ່ນໃຈຮ້າຍ ມີແຕ່ວ່າຄ່ອຍເວົ້າຄ່ອຍຈາບອກລາວ ອະທິບາຍວ່າເຫດຜົນມັນເປັນແນວນີ້ແນວນີ້ ຄືເຂົ້າໃຈຜິດ. ບໍ່ແມ່ນວ່າອາລົມແລ້ວຊິມາໂຍນໃສ່ຫຼ້າໝູ່ນີ້ ໂຍນໃສ່ທາງນ້ອງຮັງນີ້ກໍບໍ່ໄດ້ ໄດ້ຜິດໄດ໋. ມັນກະ ມັນເວົ້າກັນຍາກເນາະ ຄັນຊິເວົ້າກັນ. ໂດຍ ແມ່ເຮົາກໍງົງຄືກັນ ແບບລາວກໍຢູ່ນຳເຮົາ ເຮົາບໍ່ໄດ້ເວົ້າຫຍັງເລີຍ ເມື່ອລາວເວົ້າແບບນັ້ນ. ຄັນເຮົາຫ້າມອາເຈືອງໄປ ເຮົາກໍ ເຮົາບອກລາວວ່າ ເຈົ້າຖາມອາເຈືອງເບິ່ງ ເຮົາວ່າ ແບບເຮົາໃຫ້ອາເຈືອງໄປແລ້ວ ເປັນຫຍັງເຮົາຈຶ່ງເວົ້າແບບນັ້ນ ເຮົາບໍ່ໄດ້ເວົ້າເລີຍ. ກະໂອເຄແລ້ວລະວ່າເຈືອງ ຕອນນີ້ພໍ່ເຈົ້າລາວບໍ່ໄດ້ນັ້ນລະບໍ່? ຍັງຢູ່. ຍັງບໍ່ໄດ້ເຄຍກັນຕົກລົງບໍ່? ໂດຍ. ເພາະວ່າໃຫ້ນ້ອງຮັງແລ້ວຢູ່ກຳກ່ອນ ຈັ່ງຄ່ອຍເວົ້າ. ມີແຕ່ຂ້ອຍນີ້ແຫຼະເວົ້ານຳ. ເອົາງ່າຍໆຊະນີ້ ດຽວອ້າຍຊິແນະນຳເດີ. ໂດຍ. ຄັນວ່າບໍ່ຢາກໃຫ້ເລື່ອງມັນຍາວ ມັນຂຶ້ນຢູ່ກັບເຈົ້າລະເດີ. ໂດຍ. ໃຫ້ເຈົ້ານະໄປອະທິບາຍທາງພໍ່ເຈົ້າຟັງ ທາງເມຍນີ້ຕັດອອກຊະ. ໂດຍ. ຖ້າຊິມາເວົ້າທາງນີ້ນັ້ນ ມັນເລື່ອງໃຫຍ່ເດ້. ເລື່ອງໃຫຍ່ແບບ ເພາະວ່າທາງນີ້ນີ້ ລາວບໍ່ໄດ້ຮູ້ຫຍັງ ຖ້າວ່າທາງນີ້ໂຍນໄປທາງພໍ່ເຈົ້ານີ້ ລາວກໍຜິດຄືກັນເດ້ ທາງນ້ອງຮັງນີ້ ເພາະວ່ານ້ອງຮັງລາວບໍ່ຈັກອີໂໜອີເໜ່ຫຍັງ ຄືລາວ ຄືໃຫ້ເຈົ້າໄປນັ້ນໄປປົກກະຕິຢູ່ແລ້ວ. ໂດຍ. ຢູ່ມາຮ້າຍລາວຈັ່ງຊີ້ ບໍ່ຟັງເຫດຜົນຫຍັງຊີ້ ຢ່າງໜ້ອຍລາວຕ້ອງມາຖາມວ່າ ເຈົ້າແມ່ນແທ້ບໍ່ ບໍ່ໃຫ້ທາງອາເຈືອງພາໄປ ມັນເປັນແບບໃດ? ອັນນີ້ລາວບໍ່ ລາວວ່າໂຍນມາໃສ່ ລາວວ່າຢາກເຮັດຂຶ້ນຢູ່ກັບເຮືອນກັບຊານເນາະ ເວົ້າ ໂດຍ ມັນບໍ່ດີບໍ່ງາມປານໃດ. ແລ້ວມີແຕ່ວ່າຢາກຝາກໃຫ້ທາງເຈົ້າຫັ້ນແຫຼະ ຜູ້ເປັນລູກ ອະທິບາຍໃຫ້ລາວຟັງ. ເຮົານະ ເຮົາມີຄອບຄົວໄດ໋ພໍ່ເອີຍ ເຮົາເປັນຄອບຄົວແລ້ວ ເຮົາລູກສອງຄົນແລ້ວ ເຮົາຕ້ອງດູແລ ແລະເມຍອີກ. ຕອນນີ້ນັ້ນ ຄືໃນຍາມນີ້ຊິໄປໃສມາໃສນີ້ ເຮົາລຳບາກແຮງ ຈະເວົ້າໄປຊີ້ໂລດ. ແມ່ນຢູ່ ເຈົ້າຢາກໃຫ້ເຮົາເພິ່ງພາຄົນອື່ນໄປຫາໝໍກໍເປັນບາງຊົ່ວຄາວ ບໍ່ແມ່ນວ່າຊິໃຫ້ເຮົາໄປຕະຫຼອດຈັ່ງຊີ້ ມັນເປັນໄປບໍ່ໄດ້ເນາະ. ໂດຍ. ລູກເມຍເດ້ ສະຢູ່ກິນກັນໄດ້ແບບໃດ? ແບບເຮົາແມ່ ເຮົາກໍຢູ່ນີ້ຢູ່ລາໆ ແບບໜຶ້ງເຂົ້າກໍລາວບໍ່ໄດ້ໜຶ້ງ ລາວແບບຮີດລາວບໍ່ໄດ້ແຫຼະ ຍັງບໍ່ແລ້ວຮີດ. ໜຶ້ງເຂົ້າກໍບໍ່ໄດ້. ຫັ້ນແຫຼະ ຍັງວ່າອັນ ມີແຕ່ວ່າບອກໃຫ້ລາວເຂົ້າໃຈ ຜູ້ເປັນພໍ່ ແບບວ່າຂ້ອຍຈະເລີ່ມມື້ເລີ່ມຊິເຖົ້າ ເລີ່ມມື້ເລີ່ມຊິ ລູກຫຼານນີ້ແຫຼະຊິໄດ້ ເຈົ້າລາວນະຊິໄດ້ເພິ່ງພາລູກຫຼານ. ໂດຍ. ເຈົ້າເວົ້າໄວ້ຊີ້ໂລດ ລາວເຖົ້າ ເລີ່ມມື້ເລີ່ມຊິເຖົ້າ ຮ່າງກາຍນະຊິໄດ້ເພິ່ງພາລູກຫຼານ ບໍ່ໃຫ້ເວົ້າອະຄະຕິລູກຫຼານ ເວົ້າແນວດີແນວງາມ ເຂົາໃຫຍ່ມານີ້ເຂົາດູແລໃຫ້ນີ້ເນາະ ມັນວ່າຮັກແພງເຂົາ ອັນນີ້ມາເວົ້າໃສ່ແບບຊີ້ນີ້ມັນຄິວ ໂອ້ຍ ບໍ່ມີໃຜໃກ້ເລີຍໃດ. ກຳໜຶ່ງມາກະຢາກໃຫ້ຊຸມເຈົ້າຫັ້ນແຫຼະ ກະໃຫ້ປະຄັບປະຄອງກັນ ໂຕນີ້ອ້າຍຢ້ຳຕະຫຼອດ ໂຕນີ້ນະ ໃຜຊິເວົ້າໃຜຊິວ່າຫຍັງກໍຢ່າ ແຕ່ວ່າຂໍໃຫ້ຢ່າປະຢ່າຖິ້ມກັນ ທາງຄອບຄົວໃຫຍ່ ກໍເຈົ້າຕ້ອງເອົາເຫດຜົນມາໄປເວົ້າໃຫ້ເພິ່ນຟັງວ່າມັນເປັນແບບນີ້ແນວນີ້. ຖ້າວ່າມັນວ່າງແທ້ເຮົາກໍໄປໄດ້ເນາະ ອັນນີ້ບັດເບິ່ງໜຶ່ງກວ່ານີ້ ຈຸຟືນຈຸໄຟ ເຮົາເວົ້ານັ້ນໄດ້ແບບຊີ້ນັ້ນ ຖ້າເຈົ້າບໍ່ເບິ່ງມັນກໍໃຜຊິເບິ່ງ ເຈົ້າຊິປະລູກປະເມຍເຈົ້າໄດ້ບໍ່ ສາວຈຽງ ເຈົ້າໄປເບິ່ງອ້າຍບໍ່ຊະ? ບໍ່. ຫັ້ນ. ຂະໜາດເຮົາຢູ່ພຸ້ນ ຕອນນ້ອງຮັງຍັງຢູ່ກາມ ເຮົາກໍຍັງຄິດຢູ່. ອັນນີ້ຄອບຄົວເຈົ້າຂອງເຈັບປ່ວຍ ເອົາລູກເອົາຫຍັງມາ ມັນຄອດລູກແບບຊີ້ ເຈົ້າຂອງບັດໄປເບິ່ງຄົນອື່ນ ທັງທີ່ຄົນທີ່ໄປດູແລນັ້ນ ບໍ່ໄດ້ເຄີຍມີປະໂຫຍດໃຫ້ເຮົາເລີຍ. ໂດຍ. ເປັນຫຍັງຈັ່ງວ່າຈັ່ງຊັ້ນ? ຕອນເວລາສ້າງປຸກສ້າງບ້ານເຮືອນຊານ ມີໃຜມາຊ່ອຍເຈົ້າແດ່ພີ່ນ້ອງ? ອ້າຍຜູ້ປ່ວຍນີ້ມາຫວາຍຊ່ອຍເຈົ້າຢູ່ບໍ່? ບໍ່ມີເລີຍ. ເທພື້ນ ອ້າຍຖາມຢູ່ຫາເຈົ້າຕອນນັ້ນ ເທພື້ນໄດ້ບໍ່? ເຈົ້າກໍບໍ່ມີ ພີ່ນ້ອງ ບໍ່ມີໃຜມາເບິ່ງເລີຍ. ເວລາຈຳເປັນມາຈັ່ງຊີ້ ບັດເອີ້ນຫາລາວໄປ. ໂດຍ. ນັ້ນແຫຼະ ອ້າຍຈຶ່ງວ່າເອົາໄປແບບພໍດີພໍງາມ. ໂດຍ ເຮົາກໍ ເຮົາບໍ່ໄດ້ວ່າຫຍັງ ເຮົາໃຫ້ຈຶ່ງໄປ. ນັ້ນແຫຼະ ໃຫ້ເຮົາຄິດເຫັນວ່າເຂົາຍັງ ເວລາເຮົາຈຳເປັນ ເວລາຄັບຂັນເມື່ອຍແທ້ໆນີ້ ຄືບໍ່ມີໃຜມາເບິ່ງມາແຍງເລີຍນະ ໃຫ້ຊຸມເຈົ້າຄິດໂຕນີ້ນຳ. ກໍເລີຍວ່າເອົາງ່າຍໆຊະນີ້ ເຮົາຊ່ອຍຄົນກະໃຫ້ເບິ່ງນຳ. ໂດຍ. ບໍ່ແມ່ນວ່າຊິຊ່ອຍຢ່າງດຽວ ແລ້ວເຂົາບໍ່ມາຊ່ອຍເຮົານີ້ ມັນຊິກາຍເປັນວ່າເຮົານີ້ຄືຄົນໂງ່ໄດ໋ ໂງ່ແບບບໍ່ມີແບບໄຮ້ສາລະ ແບບໂງ່ແບບ ເພາະວ່າເຮົາຄອບຄົວເຮົາກໍຮັບຜິດຊອບ ເຮົາກໍນີ້ກໍພໍແຮງແລ້ວຫັ້ນນະ. ໂອ້ຍ ປູ່ເວົ້າມື້ວານນີ້ ແມ່ເຮົາກໍບໍ່ໄດ້ກິນເຂົ້າເລີຍລະ. ແບບລາວຈົນຢາກໄຫ້. ແບບດູແລທັງພາລະທັງເຮົາບໍ່ມີປະໂຫຍດເລີຍ. ຫັ້ນແຫຼະ ເອົາງ່າຍໆຊະ ໃຫ້ຍຶດເອົາຄົນທີ່ຄວາມງາມຄວາມດີ ອ້າຍກໍເຄີຍບອກຢູ່ ຍຶດເອົາໂຕທີ່ວ່າຄົນທີ່ເພິ່ນມາຊ່ອຍນັ້ນ ຄົນທີ່ວ່າເພິ່ນປະຄັບປະຄອງນັ້ນ ໃຫ້ເອົາຕົວນັ້ນມາເປັນຫຼັກ. ຄົນທີ່ໃດບໍ່ເປັນຕານັ້ນ ຢ່າໄປເອົາມາ ເພາະບາງເທື່ອບາງທີເຂົາເຈົ້າຮອດບໍ່ມັກໃກ້ເອົາເລີຍ. ເວລາ ເອົ້າ ລາງເທື່ອສົມມຸດນີ້ ເຈົ້າປ່ວຍໜັກນີ້ ເຈົ້າເຈັບທ້ອງ ເຈົ້າຄິດວ່າຕອນນີ້ນີ້ໃຜຊິມາເບິ່ງເຈົ້າ? ເອົ້າ ພາເຈົ້າໄປຫາໝໍຫຼັກໆເລີຍຕອນນີ້ນະ ສິ່ງທີ່ມອງເຫັນໃນຄອບຄົວເຈົ້າ. ເອົ້າ ເມຍ ແນ່ ເອົ້າ ຄືບໍ່ຄິດເຫັນທາງຄອບຄົວພຸ້ນ ເປັນຈັ່ງໃດ? ມັນ ບໍ່ເຫັນເລີຍບໍ່? ເຫັນບໍ່? ເບິດແລ້ວ. ຄົນທີ່ເຈັບໄຂ້ໄດ້ປ່ວຍກໍຄືເມຍນີ້ ເວລາເປັນດິນທ້ອງຮ້າງກໍຕ້ອງແລ່ນຢູ່ແລ້ວເນາະ ໄປຫາໝໍ ທາງອື່ນທາງໄກ. ເຮັດຈັ່ງໃດກໍໄດ້ນະ. ມື້ນີ້ກໍໃຫ້ເຮົາໄຕ່ຕອງເບິ່ງ ເລື່ອງທາງພໍ່ເຈົ້າກະຄ່ອຍອະທິບາຍບອກລາວເຫດຜົນຟັງນຳເດີ. ໂດຍ ບາງ ແບບຄືເຮົາຕອນຂຶ້ນເຮືອນນີ້ ແບບເຮົາກໍໄປແລ່ນໄປຫາທາງປູ່ຍ່າ ແມ່ນາງປູນາ ແບບໄປຊ່ອຍເຮົາໜຶ້ງເຂົ້າແຫຼະ ບໍ່ມີໃຜໜຶ້ງເຂົ້າກັບເຮົາ ເຮົາກໍໄປຫາລາວ ໂດຍ ຊ່ອຍຄອຍ. ເອົາແຫຼະເນາະ ກະຫາວິທີແກ້ອອກຫັ້ນແຫຼະ ນ້ອງເຈືອງເດີ. ໜຶ່ງມາ ເລື່ອງທີ່ວ່າ ອັນນີ້ອ້າຍຢາກຂໍເວົ້າໜ້ອຍໜຶ່ງກໍໄດ້ເດີ ອັນທີ່ວ່າເລື່ອງບ້ານເຮືອນຊານລ້ານແປ້ນນີ້ ຖ້າວ່າລາວເວົ້າວ່າລາວຢາກເຮັດຫຍັງກໍໄດ້ນັ້ນ ມັນບໍ່ໄດ້. ເປັນຫຍັງຈັ່ງວ່າຊັ້ນ ບ້ານເມືອງເຮົາມັນມີກົດໝາຍ. ບ້ານເມືອງເຮົາມີກົດໝາຍ ແຕ່ວ່າມັນບໍ່ດີບໍ່ງາມ ແລ້ວໄປແຈ້ງກຸ່ມເລີຍ. ກໍແຄ່ນັ້ນແຫຼະ ພໍ ບໍ່ຕ້ອງເວົ້າຫຍັງຫຼາຍ ໄປແຈ້ງກຸ່ມເລີຍວ່າ ຄອບຄົວເຮືອນນີ້ເປັນຢ່າງນີ້ເດີ ມາເຮັດຂ້ອຍຈັ່ງຊັ້ນຈັ່ງຊີ້ ໄປແຈ້ງໄວ້ເລີຍ ເປັນຫັ້ນເປັນນີ້ມາ ມາເຮືອນມາຊານຂ້ອຍ. ເຮົາບໍ່ຕ້ອງໄປເວົ້າໃຫ້ມັນເມື່ອຍ ອະທິບາຍ ເຂົາເຈົ້າບອກຍັງບໍ່ຟັງ ແລ້ວຂ້ອຍໄປແຈ້ງກຸ່ມໃດ ຂ້ອຍໄປ ອຳນາດບ້ານເມືອງເຮົາມັນມີ ໄປບອກນາຍບ້ານ ແຈ້ງໃຫ້ເພິ່ນຮັບຮູ້. ບໍ່ຍາກດອກ ຊຸມື້ນີ້ມັນທັນສະໄໝແລ້ວ ເອົາງ່າຍໆຊະເນາະ. ໂດຍ ບາງຢ່າງກໍໄດ້ ຂໍແຕ່ວ່າເຮົານີ້ຊິກ້າຄິດກ້າເວົ້າກ້າພູດບໍ່ ແຄ່ນັ້ນແຫຼະ. ເອົາລະ ມີແຕ່ວ່າຢາກໃຫ້ທາງຊຸມເຈົ້າກໍປະຄັບປະຄອງຮັກແພງກັນເດີ. ໂດຍ ລູກຄົນທີສອງແລ້ວບາດນີ້ ແລ້ວກໍ ຖ້າວ່ານັ້ນກໍແມ່ນພາເມຍໄປສີດ ຫຍັງກໍໄປເຮັດໝັນຊະ. ໂດຍ ມັນບໍ່ແພງດອກ ໄປເຮັດໝັນຊະນ້ອງຮັງເດີ. ໂດຍ ສອງຄົນນີ້ກໍພໍດີພໍງາມແລ້ວ. ນີ້ທາງພີ່ນ້ອງ FC ເພິ່ນໃຫ້ເປັນຫ່ວງ ເພາະວ່າການກິນການຢູ່ເຮົາປັດຈຸບັນນີ້ມັນກໍຍາກແລ້ວເນາະ ຜູ້ຊິລ້ຽງຄົນລ້ຽງລູກມາ ໂອ້ຍ ມັນບໍ່ແມ່ນງ່າຍໆ ພີ່ນ້ອງ. ຜູ້ຊິລ້ຽງໃຫຍ່ມາຍັງບໍ່ພໍ ຍັງບັດສົ່ງລູກເຂົ້າໂຮງຮຽນອີກບາດ ປາດໂທ້ ສົ່ງຕົວເອງອີກ ມັນຫຼາຍສິ່ງຫຼາຍຢ່າງ ຍັງມັນເມື່ອຍ. ນັ້ນແຫຼະ ຊິເຮັດຫຍັງກໍແລ້ວແຕ່ໃຫ້ເຮົານະນຶກເຫັນທາງຄອບຄົວນັ້ນລະເດີ. ໂດຍ ນຶກເຖິງທາງຄອບຄົວ ເພາະວ່າຄືທາງນ້ອງຮັງ ແລະ ທາງພະລັກແດ່ບາດນີ້ເນາະ ແລະ ທາງລູກເຕົ້າຫັ້ນແຫຼະ ທາງພໍ່ກັບແມ່ກໍອະທິບາຍໃຫ້ຟັງ ແນວນັ້ນແນວນີ້ ຄ່ອຍເວົ້າລາວຫັ້ນແຫຼະ ວ່າຜູ້ເຖົ້າບາງເທື່ອກໍເພິ່ນອາລົມເສຍຮ້າຍ ບາງເທື່ອບໍ່ໄດ້ຟັງເຫດຜົນຫຍັງກໍຈົ່ມ ເຂົ້າໃຈເພິ່ນຢູ່ ແຕ່ວ່າຫາກຄ່ອຍເວົ້າຄ່ອຍຟັງເນາະ ຊິໄດ້ຢູ່ດອກ. ແລ້ວກະຢ່າງໜຶ່ງບາດນີ້ເນາະ ວັນນີ້ອ້າຍຊິໄດ້ເດີນທາງ ຢາກໃຫ້ທາງອາເຈືອງນີ້ແຫຼະພີ່ນ້ອງເອີຍ ໄປຫົດຜັກໃຫ້ອ້າຍຢູ່ເຮືອນໜ່ອຍເດີ. ໂດຍ ໄດ້ຢູ່ບໍ່? ໄດ້. ດຽວອ້າຍຊິເອົາກຸນແຈໄວ້ໃຫ້ແຫຼະ ໄປຫົດຍາມເຊົ້າ ຫຼື ຍາມແລງກໍໄດ້ ແລ້ວກໍລັອກກຸນແຈໄວ້ ເພາະວ່າບາງເທື່ອອ້າຍເພື່ອໄດ້ຂຶ້ນມານີ້ມັນ 16 17 ພຸ້ນ. ໂດຍ ອີກປະມານອາທິດໜຶ່ງພຸ້ນ ບໍ່ຈັກເຫິງເຕີບຢູ່ໃດບາດ ໂດຍ ເພາະວ່າມື້ປີໃໝ່. ໂດຍ ຄັນບໍ່ມີໄປຫົດມັນຊິແຫ້ວພີ່ນ້ອງ ມັນຊິຕາຍ ຜັກບຸ້ງກຳລັງງາມຊ້ຳ. ຄັນວ່າມັນອັນນັ້ນເຈົ້າກໍເດັດເອົາມາກິນນຳກໍໄດ້ ຜັກບຸ້ງເດີ. ໂດຍ ມັນເລີ່ມງາມແລ້ວ ເດັດແລ້ວມັນຊິແຕກ ອັນນັ້ນດອກຜັກບຸ້ງ. ໂດຍ ເປັນຜັກເປັນຫຍ້າ. ດຽວອັນນ່າ ອ້າຍຊິໃຫ້ເຈົ້ານະເມືອເຮືອນໜ່ອຍເດີ. ໂດຍ ເມືອຈັບມັນໂຈມເຄື່ອງຂອງຊ່ອຍອ້າຍແດ່ຢູ່ເຮືອນຊານ. ໂດຍ ແລ້ວເຈົ້າຈັ່ງມາ ວ່າຈະໄດ້ ບາງເທື່ອຈະໄດ້ເດີນທາງ. ໂດຍ ຕຽມເຄື່ອງຂອງໄວ້ກ່ອນນະພີ່ນ້ອງ. ເອົາພວກເຕົາແກັສເຕົາຫຍັງເຂົ້າໄວ້ໃນເຮືອນກ່ອນ ເພາະວ່າຫ້ອງຄົວມັນກໍຍັງບໍ່ທັນໄດ້ລັອກດອກກຸນແຈໄວ້ ມັນບໍ່ມີໃຜນອນ ມັນຢູ່ແນ່ໄດ້ເນາະ. ໂດຍ ສິ່ງຂອງສຳຄັນໄດ້ເປັນພວກຖ້ວຍບ່ວງ ບໍ່ປານໃດດອກນັ້ນນະ. ຫຍ້າກໍເລີ່ມລົກແລ້ວ ມີແຕ່ວ່າຫຼັງມາສົງການພຸ້ນແຫຼະ ໄດ້ຊິໄດ້ຫາເຈົ້າອີກຄືເກົ່າແລ້ວນີ້ ໄປຕັດ ມັນແປນຈັກໜ່ອຍ. ເອົາ ເອົາລະ ຕາມນັ້ນເດີຫຼ້າເດີ. ໂດຍ. ອ້າຍນີ້ເປັນຜູ້ໃນສາຍກາງ ກະມີແຕ່ຢາກອະທິບາຍ ກະເອົາຫຼັກໆເລີຍກະແມ່ນທາງຄອບຄົວເຮົາຫັ້ນແຫຼະເນາະ. ແຕ່ວ່າທາງຄອບຄົວຜິດ ເຮົາກໍຄ່ອຍເວົ້າຄ່ອຍຈາ ຄືຖ້າວ່ານ້ອງຮັງຜິດ ເຮົາກໍຄ່ອຍບອກເພິ່ນ ຫຼືວ່າທາງນ້ອງຮັງບໍ່ຜິດ ເຮົາກໍໄປບອກທາງນັ້ນ. ຫັ້ນແຫຼະ ຢາກໃຫ້ເຈົ້ານະ ເພາະວ່າເຈົ້ານະເປັນເສົາຫຼັກ. ໄປ ຈັ່ງໃດກໍສູ້ໆເດີ. ໂດຍ. ໄປ ດຽວຈັ່ງວ່າກັນພີ່ນ້ອງ ທາງອາເຈືອງເນາະ. ເອົາ ຢູ່ດີມີແຮງລະເນາະ ເອົາ ທັງສອງ ສູ້ໆເດີ ຮັກແພງກັນເດີ. ໂດຍ ໄປ ລະພີ່ນ້ອງ ຄົນນ້ອຍໃນການນີ້ໄດ້ເນາະ ມາກິນເຂົ້າກິນນ້ຳເນາະ. ໂດຍ. ເອົາໄມ້ມາໃຫ້ອ້າຍແດ່. ອັນນີ້ຍັງຊ່ຳໜຶ່ງໄດ໋ ຖ້າວ່າບໍ່ມີຜູ້ໃຫຍ່ເພິ່ນຊ່ອຍ ທັງຊຸມອ້າຍບໍ່ເຂົ້າມານີ້ ຍັງພໍແຮງເນາະ. ໂດຍ. ຈັກຊີວິດຈັກຊິເປັນແນວໃດບໍ່ຮູ້ເດ້ຊຸມເຈົ້ານີ້. ຖືວ່າຊີວິດນີ້ພິກມາປ່ຽນເປັນຝ່າມືເລີຍເດ້ຊຸມເຈົ້າເນາະ. ນັ້ນຍັງວ່າຈະເອົາຄວາມງາມຄວາມດີຍຶດໄວ້ເລີຍບາດນີ້ເນາະ. ໂດຍ. ນະ ລາພີ່ລານ້ອງອີກຮອບໜຶ່ງເນາະ. ໂດຍ ສະບາຍດີ. ໂອ້ຍ ໄປພີ່ນ້ອງ ສູ້ໆເນາະ. ທາງນ້ອງເມນີ້ກໍຈັ່ງວ່າກັນທາງນີ້ເນາະ. ເອົາ ມາຜູກຄໍຕໍ່ແຂນນີ້ ຂຶ້ນມາຮອບໜ້າພຸ້ນແຫຼະພີ່ນ້ອງເອີຍ. ແມ່ນຫຍັງຫັ້ນນະ? ຮະ? ບໍ່ ຢາກໄປນຳໃຜກໍ? ຮະ? ຮະ? ຄຽດຫຍັງຫັ້ນນະ? ບໍ່ ມາ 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 ໜຶ່ງ ສອງ ໂອ້ຍ ອຸ້ມກ່ອນເບິ່ງ ເອົາ ມາ ມາ ອຶບ ຊິເດີນທາງໄປໜ້ອຍເນາະ. ເມືອເດີ ເມືອປະລະອີກອາທິດປາຍມາຫາເນາະ. ຮະ? ແມ່ນຫຍັງ? ປ້າ ເຈົ້າຍ່ຽວບໍ່ນີ້? ຄືກິ່ນຫອມແທ້ນີ້. ເຈົ້າຍ່ຽວບໍ່? ໂອ້ຍ ຕິດເຊື້ອຂ້ອຍຫອມຄັກປານຫຍັງບາດນີ້. ໂລດແລ້ວອັນນີ້ເນາະ. ເນາະ ຜູ້ ເຫັນບໍ່? ຢາກມາຢູ່ນຳພີ່ນ້ອງເອີຍເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າກະ ຄລິບນີ້ເຮົາໄດ້ພູດໄດ້ຄຸຍ ບອກທາງຄອບຄົວເນາະ ເວົ້າດ້ວຍເຫດດ້ວຍຜົນ ຄ່ອຍເວົ້າຄ່ອຍຈານະພີ່ນ້ອງເອີຍເນາະ. ໜຶ່ງມາກະບາງເທື່ອຜູ້ເຖົ້າກະບໍ່ຮູ້ເນາະ ແລ້ວກະເວົ້າແບບງົມງາຍພີ່ນ້ອງ ມີແຕ່ວ່າຄ່ອຍເວົ້າຄ່ອຍຈາກັນນີ້ກໍດີແລ້ວພີ່ນ້ອງເນາະ. ໄປເນາະ ມີແຕ່ວ່າບໍ່ຊຽງກໍໄດ້ມອບເງິນຈຳນວນ 800,000 ກີບໃຫ້ທາງນ້ອງຮັງເນາະ ໄວ້ຕິດມືໃຫ້ທາງນ້ອງເພິ່ນເລີຍພີ່ນ້ອງ ເປັນຄົນເກັບ ເປັນຄົນກອບກຳເລີຍເນາະພີ່ນ້ອງເນາະ. ອັນນີ້ກໍເປັນເງິນຂອງທາງພະອາຈານເນາະ ຫຼືວ່າທາງອາຈານຈາກຝັ່ງໄທທີ່ໄດ້ຊົດຊ່ອຍທີ່ຜ່ານມາເນາະພີ່ນ້ອງເນາະ. ເນາະ ກໍນີ້ແຫຼະພີ່ນ້ອງເອີຍ ຕິດຢູ່ນີ້ແຫຼະບາດນີ້ ກອບລ່ອມແລ້ວບາດນີ້ ໂອ້ຍເນາະ. ເອົາ ມີແຕ່ວ່າລາພີ່ລານ້ອງໄປກ່ອນເດີເນາະ. ຂອບອົກຂອບໃຈ ຂອບບຸນຂອບຄຸນທາງອາຈານເນາະ ຈາກຝັ່ງໄທ ແລ້ວກໍພ້ອມດ້ວຍທາງພໍ່ແມ່ພີ່ນ້ອງ FC ເຮົາທີ່ຕິດຕາມຜົນງານເນາະ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ບາຍບາຍກ່ອນ ບາຍບາຍ. ໂອ້ຍ ຖືກໃຈ. ເອົາ ໂອເຄພີ່ນ້ອງເດີ ໄປແລ້ວ ເອົາ ບາຍບາຍ ບາຍບາຍ. ເອົາ ພີ່ນ້ອງເອີຍ.